ທີ່ໂຮງຮຽນແຫ່ງນີ້ກໍເປັນໂຮງຮຽນທີ່ຂ້ອຍຮຽນເອງເນາະ. ຕົວຂ້ອຍເອງຊື່ເຈມ ເປັນຄົນໜ້າຄືມ ຫາເລື່ອງແຕ່ຜູ້ອື່ນໄປທຸກມື້. ໃສ່ມັນເລີຍ ເອົາອີກ. ໄປໂຮງຮຽນກໍມີແຕ່ນອນ ບໍ່ຕັ້ງໃຈຮຽນ. ເຈມ ຕື່ນ ຮຽນແດ່ ບາຈ້າ. ໄປຮອດໂຮງຮຽນເທື່ອໃດກໍຫຼິ້ນແຕ່ເກມ ໜັງສືບໍ່ກ່ຽວ. ບວກບວກ ໂກໂກ້. ອາຈານວ່າຈັກເທື່ອແລ້ວ ເຈມ ວ່າເວລາຮຽນບໍ່ໃຫ້ຫຼິ້ນໂທລະສັບ ຕັ້ງໃຈຮຽນ. ຂໍໂທດ. ເບື່ອຫົວ ຢູ່ຫ້ອງນະ ອອກໄປຊື້ກິນດີກວ່າ ເງິນກໍບໍ່ມີແດ່. ເຮີ້ຍ ສ່ຽວ ໄປຫຍັງ? ບໍ່ຖອດເຊືອກ ບັກຊິກມິກ. ໃຜວະ ຕັດໜ້າກູ? ອ້ອຍ ຊຶ່ງເປັນຄົນທີ່ຂ້ອຍແອບຮັກ. ກະລຸນາລຸກອອກແລ້ວເອົາມືອອກແດ່ ຄົນລາມົກ ມັນໜ້າອາຍ. ຮະ ຈັບອີ່ຫຍັງວະ ມືກູ? ໂອ້ ໂອ້ ນຸ້ມໆ ນຸ້ມໆ ໂອ້ ໂອ້ ຂໍໂທດ ຂໍໂທດ ຂໍໂທດ. ຄົນລາມົກ. ໂອ້ຍ ມືກູ ມືກູ ໂດນເຕັມໆ ໜ້າອົກນຸ້ມນິ້ມ ນຸ້ມນິ້ມ. ເຮີ້ຍ ມຶງຕ້ອງຮັບຜິດຊອບນະ ໄອ້ມືເຫ້ຍ. ວັນຕໍ່ມາ. ເອີຍ ເດັກເຫ້ຍນີ້ແກ້ຍາກສົມວະ ແຮ່ງເບິ່ງແຮ່ງງົງ ວຽກບ້ານກູ. ຮຽນອາຈານນ້ອງກໍແກ້. ໂອ້ຍ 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 ເຮີ້ຍ ບໍ່ສ້າງແກ້. ເຮີ້ຍ ລັອກ ແກ້ກູແດ່ ລັອກ. ບໍ່ສ້າງ. ເຮີ້ຍ ຊິກມິກ ບໍ່ສ້າງ ໃຫ້ອ້ອຍແກ້ໃຫ້ໄປ. ໂອ້ ເຮີ້ຍ ເຮີ້ຍ ບໍ່ມີໃຜແກ້ໃຫ້ກູ. ຫຼັງເລີກຮຽນ. ອ້ອຍ ມີເລື່ອງຈະຂໍ ຫ້າມປະຕິເສດ ຮູ້ລະຕິ? ກະແຄ່ຄຳວ່າແກ້ເລກໃຫ້ຂ້ອຍແດ່ ມັນບໍ່ຍາກ. ອ້ອຍ ເປັນແຟນກັບຂ້ອຍ. ກະໄດ້ ຖ້າເຈົ້າຮັກດຽວໃຈດຽວ. ແນ່ນອນ ສະບາຍ. ຮະ ກູເວົ້າຫຍັງວະ? ເຮີ້ຍ ງົງ. ຫຼັງຈາກນັ້ນກໍເປັນແຟນກັນໄດ້ 1 ອາທິດ. ປາໂຕນີ້ໜ້າຮັກແທ້. ໜ້າຮັກດີ. ແບບນີ້ເປັນຈັ່ງໃດ? ໜ້າຮັກດີຄືກັນ. ໜ້າຮັກ. ເຈມ ຫຼັບຕາອີກໜຶ່ງ. ຮະ ເຮັດຫຍັງ? ງົງ. ເອົານະ. ກະໄດ້. ຮະ What? ທາງນີ້ດີກວ່າ. ຮະ ຄວາມຝັນບໍ? ເປັນຫຍັງ? ໂດຍໆ ບໍ່ເປັນຫຍັງ ຍ້ອນບໍ່ເຄີຍ. ເຊັ່ນກັນ. ນະ. ແຮ່ ຖ່າຍຮູບບໍ່ເຈມ? ເອົາໂລດ ເອົາໂລດ. ເຈມ. ອີກລະ ຫົວໃຈຈະວາຍ. ຮູ້ສຶກດີນະ. ວັນຕໍ່ມາ ຫຼັງເລີກຮຽນ. ບາຍ ທີ່ຮັກ. ບາຍ ອ້ອຍ ລະວັງຕົວແດ່ ພົບກັນມື້ອື່ນ. ໂດຍໆ. ອ້າຍ ບໍ່ເຄີຍມີຄວາມສຸກຂະໜາດນີ້ເລີຍ ບໍ່ເຄີຍຄິດ ບໍ່ເຄີຍຮູ້ມາກ່ອນ. ແລະແລ້ວເລື່ອງທີ່ບໍ່ຄາດຄິດກໍເກີດຂຶ້ນ. ກູສົນຫຍັງວະ? ເອີ ໄປດີກວ່າ ນ້ອງແຝດຕໍ່. ໂອ້ຍ ໂອ້ຍ ບໍ່ດີແທ້. ຮະ? ບໍ່ແມ່ນ. ໂອ້ຍ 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 ມຶນຕາ ໂອ້ຍ ໂອ້ຍ ຢ່າມາຈາກຂ້ອຍໄປ ໂອ້ຍ ມຶນຕາຂຶ້ນ ໂອ້ຍ ຊ່ອຍໂອ້ຍແດ່ ມຶນຕາແດ່ ໂອ້ຍ ໂຮງໝໍຢູ່ໃສ? ຊ່ອຍໂອ້ຍແດ່. ຂ້ອຍຢືມລົດແດ່ທຸກຄົນ. ຂໍຮ້ອງຊ່ອຍໂອ້ຍແດ່. ໄປວະ ໂອ້ ໂອ້ຍ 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 ອົດໄວ້ ຢ່າຈາກກັນໄປ. ໂອ້ຍ ຄົງຕ້ອງລອດ ໂອ້ຍ ເປັນຄົນດີ ຕ້ອງລອດ. ໂອ້ຍ ໂອ້ຍ. ໝໍບອກວ່າອ້ອຍເສຍເລືອດຫຼາຍເກີນໄປ ເລີຍຊ່ວຍອ້ອຍບໍ່ໄດ້ ຂໍເສຍໃຈນຳ. ໃນໜຶ່ງອາທິດທີ່ຜ່ານມາ ມັນບໍ່ມີຫຍັງດີເລີຍເມື່ອອ້ອຍບໍ່ຢູ່. ເປັນເພາະຫຍັງ? ອ້ອຍເປັນຄົນດີ ເປັນຫຍັງຈຶ່ງເປັນແບບນີ້? ຢູ່ແບບບໍ່ມີອ້ອຍກໍຄືຄົນບໍ່ມີຊີວິດ. ໃສວ່າຈະຢູ່ນຳກັນຕະຫຼອດໄປ. ອ້ອຍ ກັບມາໄດ້ບໍ່ອ້ອຍ? ສະບາຍດີເນາະ, ເລື່ອງເຮົາແຕ່ງນີ້ກໍເປັນເລື່ອງເລັກໆນ້ອຍໆເນາະ, ແຕ່ງຂຶ້ນມາເພື່ອຄວາມບັນເທີງເທົ່ານັ້ນເນາະ. ໂປຣແກຣມນີ້ມັນບໍ່ມີພາສາລາວນະ, ເລີຍໃຊ້ພາສາໄທແທນ ເປັນອັນພາສາລາວເນາະ. ຍັງມີຫຼັງເຄຣດິດເດີ. ຮະ? ໃຜວະ? ຮະ? ອ້າຍ. ເອົາເນາະ ຫຼັງຈາກເບິ່ງຈົບແລ້ວເນາະ ທຸກຄົນຮູ້ສຶກຈັ່ງໃດເນາະ? ຄອມເມັນກັນໄດ້ເນາະ, ຮູ້ສຶກຕະຫຼົກ ຮູ້ສຶກມ່ວນ ຮູ້ສຶກຫຍັງກໍຄອມເມັນໄດ້ເນາະ. ຢາກມີຕອນສອງກໍຄອມເມັນໄປເນາະ, ຄອມເມັນຫຼາຍໆກໍອາດຈະແຕ່ງເນາະ. ຮູ້ສຶກຈັ່ງໃດກໍຄອມເມັນເນາະ, ອັນແຕ່ງເອົາມ່ວນເນາະ, ຕະຫຼົກຢາກຫົວຈັ່ງໃດກໍມີເນາະ.